ທີ່ນະຄອນຫຼວງວຽງຈັນໄດ້ມີພິທີເປີດໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ, ໂດຍມີທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ, ທ່ານ ອາມ ຊາລິ ຮອງຫົວໜ້າຫ້ອງການທະນາຄານພັດທະນາອາຊີ ຫຼື ADB ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ສຸລິວັດ ສຸວັນນະຈຸມຄຳ ຮອງລັດຖະມົນຕີກະຊວງການເງິນ ກ່າວວ່າ ໂຄງການເພີ່ມລາຍຮັບສ່ວຍສາອາກອນພາຍໃນປະເທດແບບທັນສະໄໝ, ໂຄງການນີ້ເປັນໂຄງການຍຸດທະສາດໜຶ່ງຂອງລັດຖະບານ, ເຊິ່ງມີເປົ້າໝາຍສຸມໃສ່ການສ້າງຄວາມເຂັ້ມແຂງທາງດ້ານການເງິນ ດ້ວຍການຍົກລະດັບວຽກງານສ່ວຍສາອາກອນໃນກົນໄກການຈັດເກັບລາຍຮັບໃຫ້ເປັນທັນສະໄໝ ແລະ ຮັບປະກັນປະສິດທິຜົນໄດ້ດີຂຶ້ນ. ສະແດງຄວາມຂອບໃຈຕໍ່ ADB ສຳລັບການຮ່ວມມື ແລະ ຄວາມມຸ່ງໝັ້ນໃນການປະກອບສ່ວນຊ່ວຍສະໜັບສະໜູນເຂົ້າໃນວຽກງານການສ້າງຄວາມເຂັ້ມແຂງທາງດ້ານເສດຖະກິດຂອງລັດຖະບານລາວ, ໂດຍສະເພາະແມ່ນການສະໜັບສະໜູນດ້ານທຶນກູ້ຢືມໃນມູນຄ່າທັງໝົດ 25 ລ້ານໂດລາສະຫະລັດ ແລະ ຊ່ວຍເຫຼືອ 2 ລ້ານໂດລາສະຫະລັດ ເຂົ້າໃສ່ການພັດທະນາດ້ານຂໍ້ມູນຂ່າວສານ, ເຕັກໂນໂລຊີຂອງຂະແໜງການຈັດເກັບລາຍຮັບຂອງລາວເຮົາ ໃຫ້ມີຄວາມເຂັ້ມແຂງ ແລະ ທັນສະໄໝ, ເຊິ່ງສອດຄ່ອງກັບແຜນຍຸດທະສາດແຫ່ງຊາດຂອງລັດຖະບານ ໃນການເພີ່ມລາຍຮັບພາຍໃນປະເທດ, ຫຼຸດຜ່ອນໜີ້ສິນສາທາລະນະ, ຮັບປະກັນການສະໜອງງົບປະມານໃນການບໍລິການສາທາລະນະຢ່າງຍືນຍົງ ແລະ ກຸ້ມຕົນເອງ. ໃນຊ່ວງທົດສະວັດທີ່ຜ່ານມາ, ສປປ ລາວ ໄດ້ມີການຂະຫຍາຍຕົວທາງດ້ານເສດຖະກິດຢ່າງຕໍ່ເນື່ອງ, ເຊິ່ງສົ່ງຜົນເຖິງການປ່ຽນແປງໂຄງສ້າງທີ່ສຳຄັນຂອງເສດຖະກິດແຫ່ງຊາດ ໃນໄລຍະ 3-4 ປີທີ່ຜ່ານມາ. ລັດຖະບານສາມາດຈັດເກັບລາຍຮັບໄດ້ຕາມແຜນ ແລະ ລື່ນແຜນການ, ແຕ່ເຖິງວ່າຈະບັນລຸໄດ້ດ້ານຕັ້ງໜ້າຄືດັ່ງກ່າວ, ກໍຍັງປະເຊີນກັບສິ່ງທ້າທາຍຫຼາຍດ້ານ, ໂດຍສະເພາະແມ່ນບັນດາເງື່ອນໄຂທີ່ຈະປະກອບສ່ວນໃຫ້ການສ້າງຄວາມໝັ້ນຄົງດ້ານເສດຖະກິດ, ການສ້າງຄວາມເຂັ້ມແຂງທາງດ້ານລາຍຮັບ ແລະ ການຄຸ້ມຄອງໜີ້ສິນສາທາລະນະຢ່າງມີປະສິດທິຜົນ. ເພື່ອກ້າວຂ້າມບັນດາສິ່ງທ້າທາຍຕ່າງໆດັ່ງກ່າວ ແລະ ສ້າງຄວາມເຂັ້ມແຂງທີ່ຍືນຍົງ, ແມ່ນຈຳເປັນທີ່ສຸດທີ່ຈະຕ້ອງໄດ້ມີກົນໄກການຄຸ້ມຄອງຊັບພະຍາກອນພາຍໃນປະເທດທີ່ມີປະສິດທິຜົນ ເພື່ອຫຼຸດຜ່ອນການເພິ່ງພາອາໄສແຫຼ່ງທຶນຈາກພາຍນອກ. ໂຄງການແມ່ນນອນຢູ່ໃນແຜນຍຸດທະສາດການຮ່ວມມືລະຫວ່າງ ສປປ ລາວ ແລະ ADB ສຳລັບປີ 2024 ຫາ 2028, ແຜນພັດທະນາເສດຖະກິດສັງຄົມຄັ້ງທີ 9 2021 ຫາ 2025 ແລະ ແຜນພັດທະນາຍຸດທະສາດສ່ວຍສາອາກອນ 2021 ຫາ 2025, ເຊິ່ງຈະເປັນໂຄງການທີ່ຊ່ວຍໃຫ້ລັດຖະບານພັດທະນາກົນໄກການຄຸ້ມຄອງການຈັດເກັບລາຍຮັບທີ່ມີປະສິດທິຜົນ ເພື່ອເປັນເຄື່ອງມືທີ່ມີປະສິດທິພາບໃນການຂຸດຄົ້ນ ແລະ ຄຸ້ມຄອງຊັບພະຍາກອນພາຍໃນປະເທດທີ່ເປັນທ່າແຮງໄດ້ຢ່າງຄົບຖ້ວນ ແລະ ສອດຄ່ອງກັບລະບຽບກົດໝາຍ, ເຮັດໃຫ້ລາຍຮັບຂອງລັດຖະບານເພີ່ມຂຶ້ນ, ສາມາດແກ້ໄຂບັນຫາຄວາມບອບບາງທາງເສດຖະກິດມະຫາພາກ ໂດຍຜ່ານບັນດາໜ້າວຽກຄື ການຫັນເປັນທັນສະໄໝ, ເປັນລະບົບດິຈິຕອນໃນຂອດການບໍລິການຜູ້ເສຍອາກອນ, ການພັດທະນາລະບົບໃບເກັບເງິນແບບທັນສະໄໝ, ການປັບປຸງລະບົບການວິເຄາະຂໍ້ມູນ ແລະ ການພັດທະນາສູນຝຶກອົບຮົມດ້ານວຽກງານສ່ວຍສາອາກອນ.